ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບຫຼາຍທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຫວຽດນາມປະກາດໄວ້ອາໄລລະດັບຊາດເປັນເວລາ 2 ວັນໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ເພື່ອສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບົນພື້ນຖານສາຍພົວພັນພິເສດລະຫວ່າງຫວຽດນາມ ແລະ ລາວ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ຄະນະກຳມະການສູນກາງແນວໂຮມປະເທດຫວຽດນາມ ໄດ້ຕົກລົງໄວ້ອາໄລລະດັບຊາດເປັນເວລາ 2 ວັນ ໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ແຕ່ວັນທີ 10 ຫາ 11 ສິງຫາ. ບັນດາອົງການ, ຫ້ອງການທົ່ວປະເທດ ແລະ ບັນດາອົງການຕົວແທນຫວຽດນາມຢູ່ຕ່າງປະເທດ ໄດ້ຮັບການຊີ້ນຳໃຫ້ຫຼຸດທຸງຊາດລົງເຄິ່ງເສົາ ແລະ ພັນຜ້າແພດຳ. ພ້ອມດຽວກັນນັ້ນ, ກິດຈະກຳບັນເທີງ ແລະ ການສະຫຼອງມ່ວນຊື່ນຕ່າງໆໃນຂອບເຂດທົ່ວປະເທດ ກໍຈະໄດ້ງົດໃນໄລຍະໄວ້ອາໄລດັ່ງກ່າວ. ກະຊວງປ້ອງກັນປະເທດອິນເດຍປະກາດທົດສອບຍິງຂີປະນາວຸດອັກນີ 4 ໄລຍະກາງຢ່າງສຳເລັດຜົນ ໃນວັນທີ 6 ສິງຫາ ທີ່ຖານຍິງລວມຈາດີປູ ໃນລັດໂອດິຊາ ທາງຕາເວັນອອກຂອງອິນເດຍ. ອັກນີ 4 ເປັນຂີປະນາວຸດໄລຍະສັ້ນສອງຂັ້ນຕອນທີ່ໃຊ້ເຊື້ອໄຟແຂງ, ເຊິ່ງມີໄລຍະຍິງສູງສຸດປະມານ 4,000 ກິໂລແມັດ, ເຊິ່ງພັດທະນາໂດຍອົງການຄົ້ນຄວ້າ ແລະ ພັດທະນາການປ້ອງກັນປະເທດຂອງອິນເດຍ. ເປັນຂີປະນາວຸດທີ່ສາມາດນຳໃຊ້ໄດ້ຈາກເຄື່ອງຍິງເຄື່ອນທີ່ ແລະ ເໝາະສົມໃນການປະຕິບັດຕົວຈິງ. ການຍິງລູກສອນໄຟໄດ້ຢືນຢັນຢ່າງເຕັມສ່ວນກ່ຽວກັບລາຍລະອຽດດ້ານເຕັກນິກ ແລະ ຄວາມສາມາດໃນການປະຕິບັດງານຂອງລະບົບລູກສອນໄຟ. ການທົດສອບໄດ້ດຳເນີນພາຍໃຕ້ການຊີ້ນຳຂອງກອງບັນຊາການກຳລັງຍຸດທະສາດ, ກອງກຳລັງທີ່ຮັບຜິດຊອບໃນການປະຕິບັດງານຄວາມສາມາດໃນການປ້ອງກັນຍຸດທະສາດຂອງອິນເດຍ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.